ດ້ຖ່າຍທອດສົດໄວ້ຢູ່ຊ່ອງບຸນທຽມ ສິລິວັນ. ຕອນນີ້ເຮົາຖ່າຍທອດສົດບໍ່ໄດ້ ເພາະວ່າກະແສນ້ຳມັນແຮງ ແລ້ວກໍໄຟເຮົາກໍໝົດອີກ. ເຮົາເຫັນນີ້ ເຊິ່ງວ່າມັນເປັນຕາຢ້ານອີ່ຫຼີ 2 ປີຜ່ານມານີ້ມັນບໍ່ເຄີຍຖ້ວມສ່ຳນີ້ຊ້ຳ. ດຽວໄປເບິ່ງ ຮະ ກ້ອງສັ່ນອີ່ຫຼີ ໜາວ ໜາວ. ເບິ່ງ ປີນັ້ນແຖວນີ້ຍັງບໍ່ຖ້ວມ ແຕ່ວ່າປີນີ້ເບິ່ງ ໄປເບິ່ງເລີຍ ຖ້ວມໝົດແລ້ວ. ສົມກັນກັບຊູນາມິ. ເຫັນບໍ່ສິດບໍ່? ເຫັນບໍ່ສິດບໍ່? ຖ້ວມໜັກຂະໜາດເລີຍ. ໄອ້ແມ່ເຖົ້າຂ້ອຍ ຂາດເປັນທີ່ຮຽບຮ້ອຍ ໃຫຍ່ເລີຍ ສາມສີ່ໂຕ ໄປເບິດເລີຍ ຈົນ ຫົວກະຂາດ. ງູໃຫຍ່ ກະດູກ ທາດແຕກໝົດ.